ຄື່ອງໃນນະ. ເບິດຄຳຊິເວົ້າ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງສູ່ຜູ້ສູ່ຄົນ. ມື້ນີ້ມາພົບກັບບ່າວເອກ ບ່າວລາວໃຕ້ເນາະພີ່ນ້ອງ. ມື້ນີ້ມາກິນເຂົ້າປຸ້ນນ້ຳແຈ່ວ ໂອ້ ເປັນຕາແຊບຂະໜາດ. ເຫັນຂາຍແຄມທາງ ຖົງໜຶ່ງ 35,000 ກີບເນາະ ພໍກິນນະ. ເຫັນມັນ ໂອ້ ເພິ່ນຣີວິວເປັນຕາແຊບ. ມາ ມາ ຈັດເຂົ້າປຸ້ນເຄື່ອງໃນນະ ນ້ຳຊຸບເຄື່ອງໃນ. ໂອ້ ພີ່ນ້ອງ ໂອ້ ແຕກເລີຍຂາ. ນີ້ເຄື່ອງໃນໝູ. ມາ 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 ພີ່ນ້ອງ ກິນນຳກັນ. ອໍ ເຄື່ອງໃນ ພີ່ນ້ອງ ບໍ່ຕິດໃຈ. ເຄື່ອງປຸງກໍມີຫຼາຍ ເຂົ້າປຸ້ນ ເຂົ້າປຸ້ນນ້ຳຕານ ມັນຕິດກະຈົກ ມັນຕິດປົນ ຫຼາຍ ຫຼາຍໜ້ອຍເນາະ. ກິນຜູ້ດຽວຍັງໄງຢູ່ນະ. ແຊບໆ ປຸ້ນນ້ຳແຈ່ວພີ່ນ້ອງ ມີໜໍ່ໄມ້ ມີຜັກກະຫຼ່ຳ ມີເສັ້ນເຂົ້າປຸ້ນ ມີຕັບ ມີໄຕ ມີໄສ້ ມີພຸງ. ໂອ້ ຊີມເບິ່ງຮ້ານນີ້ແຊບບໍ່? ບ່າວເອກເຄີຍກິນຮ້ານຢູ່ສາລະຄາມ. ໂອ້ ຮ້ານນັ້ນຄັກຂະໜາດເນາະ. ເບິ່ງ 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 ເບິດຄຳຊິເວົ້າເລີຍ. ຕີ ຕີມາ ແຊບແຮງ. ປຸ້ນນ້ຳແຈ່ວ ເພິ່ນເອີ້ນປຸ້ນນ້ຳແຈ່ວເນາະ. ທີ່ຈິງກໍຄືເຂົ້າປຸ້ນທຳມະດາ ກະປິ ເປັນຈັ່ງໃດ ຜັກແກງກໍບໍ່ມີຫຍັງຫຼາຍ ຖົ່ວໝາກແຕງ ໝາກພິກ ນີ້. ເນາະ ເບິດຄຳຊິເວົ້າ. ເບິດຄຳຊິເວົ້າຫຍັງ. ແຊບແຮງ. ຫົວໃຈ. ນ້ອງເອີຍ ແຊບຂະໜາດ. ຖົ່ວ. ຜັກ ກະປິເນາະ. ຄັບ. ແຊບແຮງ. ະກີ້ກໍບໍ່ເຄີຍກິນດອກ ເຂົ້າປຸ້ນ ຂຶ້ນມາວຽງ ຫິວເຂົ້າມື້ນັ້ນ ກໍຈະໃຫ້ລອງ ບໍ່ກິນກໍຕ້ອງຫິວ ບໍ່ກິນກໍຕ້ອງກິນແນ່ນອນ ຫິວເນາະ. ພີ່ນ້ອງເອີຍ ກະປິເຮຍ ພີ່ນ້ອງ. ເຂົ້າປຸ້ນແຈ່ວ. ແຊບພີ່ນ້ອງ. ຕັບເປັນຟານ ເປັນຟານ. ພີ່ນ້ອງເອີຍ ແຊບເບິດ. ແຊບພີ່ນ້ອງ ອີ່ມ. ຂອບຄຸນ ຂອບຄຸນທຸກຄົນ ເບິ່ງຈົນຈົບພີ່ນ້ອງ ຝາກກົດໄລກົດແຊພີ່ນ້ອງ ເຈີກັນໃໝ່. ພະເອກເວົ້າບໍ່ເປັນດອກ ບໍ່ແມ່ນຄົນຊ່າງເວົ້ານີ້ ມີແຕ່ວ່າຂອບໃຈເນາະ ທຸກຄົນເບິ່ງຄລິບ ໃຈດີ ເວົ້າໄງ ແຊບໆ ບາຍບາຍ.